ປະຊາຊົນບ້ານວົງວິໄລ ເມືອງເຊໂປນ ເຊື່ອມຊຶມກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມ ແລະ ກົດລະບຽບວ່າດ້ວຍການຄຸ້ມຄອງສິ່ງເສດເຫຼືອ. ຕອນເຊົ້າ 14 ກຸມພາ 2017 ນີ້ ຢູ່ສະໂມສອນຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມ ສະບັບປັບປຸງ ເລກທີ 29/ສພຊ ລົງວັນທີ 18 ທັນວາ 2012 ແລະ ກົດລະບຽບວ່າດ້ວຍການຄຸ້ມຄອງສິ່ງເສດເຫຼືອຢູ່ເທດສະບານເມືອງ ແລະ ບ້ານລຽບຕາມສາຍທາງເລກ 9 ຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ຄຳຫຼ້າ ພູມີໄຊ ຮອງເຈົ້າເມືອງເມືອງເຊໂປນ, ທ່ານ ກອງໄຊ ໄຊຍະພູມ ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ. ເຂົ້າຮ່ວມຮັບຟັງມີນາຍບ້ານ, ການຈັດຕັ້ງທຸກຂັ້ນຂອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນບ້ານວົງວິໄລເຂົ້າຮ່ວມ 60 ກວ່າຄົນ. ເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້, ກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມ ສະບັບປັບປຸງ ເລກທີ 29/ສພຊ ລົງວັນທີ 18 ທັນວາ 2012 ມີ 13 ພາກໃຫຍ່ຄື ພາກບົດບັນຍັດທົ່ວໄປ, ພາກຜົນກະທົບຕໍ່ສິ່ງແວດລ້ອມ, ພາກການປົກປັກຮັກສາສິ່ງແວດລ້ອມ, ການອະນຸລັກ ແລະ ການນຳໃຊ້ຊັບພະຍາກອນທຳມະຊາດ, ການບູລະນະຟື້ນຟູສິ່ງແວດລ້ອມ, ເຫດການສຸກເສີນທາງດ້ານສິ່ງແວດລ້ອມ ແລະ ໄພພິບັດທາງດ້ານທຳມະຊາດ, ກອງທຶນປົກປັກຮັກສາສິ່ງແວດລ້ອມ, ຂໍ້ຫ້າມ, ການແກ້ໄຂຂໍ້ຂັດແຍ່ງ, ການຄຸ້ມຄອງ ແລະ ກວດກາ, ວັນສິ່ງແວດລ້ອມແຫ່ງຊາດ, ນະໂຍບາຍຕໍ່ຜູ້ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ. ບົດບັນຍັດສຸດທ້າຍ ລວມທັງໝົດ 99 ມາດຕາ. ກົດລະບຽບວ່າດ້ວຍການຄຸ້ມຄອງສິ່ງເສດເຫຼືອຢູ່ເທດສະບານເມືອງ ແລະ ບ້ານລຽບຕາມສາຍທາງເລກ 9 ມີຫົກພາກໃຫຍ່ຄື ພາກຂໍ້ກຳນົດທົ່ວໄປ, ພາກການເກັບມ້ຽນຂີ້ເຫຍື້ອໃນເທດສະບານເມືອງ, ໂຄສະນາເຜີຍແຜ່ສິ່ງແວດລ້ອມ, ການເກັບຄ່າບໍລິການ, ນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ. ຂໍ້ກຳນົດສຸດທ້າຍ ລວມທັງໝົດ 32 ມາດຕາ. ທັງນີ້ກໍເພື່ອເຮັດໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບຂໍ້ມູນຂ່າວສານກົດໝາຍ ແລະ ກົດລະບຽບຕ່າງໆ ຂອງການຄຸ້ມຄອງສິ່ງເສດເຫຼືອຢ່າງເລິກເຊິ່ງ, ນຳໄປຈັດຕັ້ງຜັນຂະຫຍາຍໃນທ້ອງຖິ່ນຂອງຕົນ, ໂດຍສະເພາະຕາມຄົວເຮືອນ, ປາສະຈາກສິ່ງເສດເຫຼືອຂີ້ເຫຍື້ອທີ່ຢັງຢາຍຢູ່ຕາມຖະໜົນຫົນທາງ, ຫ້ວຍຮ່ອງຄອງບຶງ, ເຮັດໃຫ້ບ້ານເມືອງສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ.